ນອນບ້ານນາຍຈ້າງສີ່ມື້ເນາະ ເພາະວ່າເພິ່ນຈ້າງພິເສດນີ້ ນາຍພິເສດ ເພາະວ່າງານນະຄຸຍກັນແລ້ວເນາະວ່າບໍ່ໄດ້ຄ້າງແມ່ນບໍ່ລະ? ເຮົາບໍ່ໄດ້ຄ້າງບ້ານເພິ່ນ ແຕ່ຖ້າສົມມຸດວ່າໄປນອນບ້ານເພິ່ນໃຫ້ ເວລາເພິ່ນບໍ່ຢູ່ ໄປຕ່າງປະເທດ ໄປຕ່າງປະເທດ ເພິ່ນກໍຊິ ໃຫ້ພິເສດ ມື້ນີ້ເພິ່ນໃຫ້ພິເສດ 2,000 ສີ່ມື້. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ຫຼັງຈາກທີ່ບໍ່ໄດ້ເຫັນໜ້າເມຍເນາະ ບໍ່ໄດ້ຢູ່ນຳສີ່ມື້ພີ່ນ້ອງ ເປັນຈັ່ງໃດ? ໂລ່ງບໍ່? ເປັນຈັ່ງໃດ? ບໍ່ໄດ້ຢູ່ນຳສີ່ມື້ໂລ່ງບໍ່? ຄິດຮອດເພິ່ນເນາະ ເອີຍ ເລີຍນຶກວ່າໂລ່ງ ຄົນເຄີຍຢູ່ນຳກັນນະພີ່ນ້ອງ. ຫຼັງຈາກທີ່ເມຍເພິ່ນໄປນອນບ້ານນາຍຈ້າງສີ່ມື້ເນາະ ເພາະວ່າອັນນີ້ເຮົາກໍຕ້ອງເທົ້າຄວາມກ່ອນວ່າງານທີ່ເຮັດເນາະ ຖ້າຜູ້ໃດຕິດຕາມເບິ່ງເຮົາກໍຊິຮູ້ວ່າງານທີ່ເມຍເຮັດເປັນງານບ້ານ ແຕ່ວ່າມັນແບບວ່າໄປກັບມາກັບຈັ່ງຊີ້ນະ ຄືເຮົາກໍກິນເອງຢູ່ເອງຫັ້ນແຫຼະ ກໍຍາມມື້ເຊົ້າມາກໍເດີນໄປທຳງານ ຍາມມາແລງມາກໍກັບຫ້ອງ ແລ້ວບັດນີ້ກໍເພິ່ນໄດ້ມາຈາກບ້ານນາຍຈ້າງ ແລ້ວກໍເປັນມື້ຢຸດພໍດີເນາະ ເພິ່ນໃຫ້ຢຸດ ເພິ່ນໃຫ້ຢຸດພໍດີແບບຊີ້ນະ ແລ້ວກໍເຮົາກໍລັອກວັນຢຸດໄວ້ພໍດີແບບຊີ້ນະ ເພາະວ່ານາຍຈ້າງເຮົາກໍບອກວ່າແຟນຢຸດມື້ໃດ ເພິ່ນກໍຊິຖາມແບບຊີ້ນະ ທາງນາຍຈ້າງເມຍກໍຊິຖາມວ່າແຟນຢຸດມື້ໃດ ເພິ່ນຊິໃຫ້ແບບຢຸດພ້ອມກັນນະ ເພາະວ່ານາຍຈ້າງເຮົາກັບນາຍຈ້າງເມຍ ໂຊກດີພີ່ນ້ອງທີ່ແບບຮູ້ຈັກກັນນະນະ ເປັນເພື່ອນກັນແບບຊີ້ນະ ກໍເລີຍແບບວ່າທີ່ເຮົາໄດ້ງານບ່ອນນີ້ ຄືແບບໄດ້ຈາກນາຍຈ້າງເຮົາເລີຍເນາະ ທີ່ແບບເພື່ອນຫາເພື່ອນ ເພື່ອນໃນນີ້ແຫຼະ ເຈົ້ານາຍຂອງແຟນເຮົາບອກວ່າມີຄົນຢາກເຮັດງານບໍ່ ບັງເອີນແບບຄືເມຍເຮົາກໍຫາງານພໍດີນະພີ່ນ້ອງ ກໍເລີຍແບບວ່າໄດ້ງານເປັນນາຍຈ້າງຂອງເພື່ອນເຈົ້ານາຍເຮົາເອງເນາະ ກໍເລີຍແບບວ່າໂອເຄ ກໍເລີຍແບບທຸກສິ່ງທຸກຢ່າງມັນລົງໂຕແລ້ວຕອນນີ້ ຄືຕອນນີ້ກໍລໍແຕ່ ລໍແຄ່ແບບທຳບັດ MOU ເນາະ ຍັງບໍ່ໄດ້ໄປໜອງຄາຍພີ່ນ້ອງ ເພື່ອທີ່ຈະໄປເອົາບັດ MOU ແລ້ວເນາະ. ຫຼັງຈາກທີ່ນອນບ້ານນາຍຈ້າງສີ່ມື້ພີ່ນ້ອງ ໄປນອນນີ້ບໍ່ໄດ້ນອນຟຣີເດ້ ເພິ່ນຈ້າງເດ້ພີ່ນ້ອງ ເພິ່ນຈ້າງນີ້ ເພິ່ນຈ້າງພິເສດນີ້ ນາຍພິເສດ ເພາະວ່າງານນະຄຸຍກັນແລ້ວເນາະວ່າບໍ່ໄດ້ຄ້າງແມ່ນບໍ່ລະ? ເຮົາບໍ່ໄດ້ຄ້າງບ້ານເພິ່ນ ແຕ່ຖ້າສົມມຸດວ່າໄປນອນບ້ານເພິ່ນໃຫ້ ເວລາເພິ່ນບໍ່ຢູ່ ໄປຕ່າງປະເທດ ໄປຕ່າງປະເທດ ເພິ່ນກໍຊິ ໃຫ້ພິເສດ ມື້ນີ້ເພິ່ນໃຫ້ພິເສດ 2,000 ສີ່ມື້ພີ່ນ້ອງ ສີ່ມື້ເພິ່ນໃຫ້ມາ 2,000 ບາດເນາະ ນີ້ 2,000 ບາດພີ່ນ້ອງ ຄືແບບວ່າມາໄວ້ຊື້ກັບເຂົ້ານະ ກໍຖືວ່າເງິນ 2,000 ບາດນີ້ກໍ ໂອ້ ວ່າແລ້ວກໍໄດ້ຢູ່ປະມານເກືອບເຄິ່ງເດືອນເນາະ. 2,000 ບາດນີ້ທີ່ເຮົາຊື້ກັບເຂົ້າແຕ່ລະມື້ນະ ຍາມມື້ເຊົ້າກໍຊິໄປຊື້ກັບເຂົ້າມາໃຫ້ນາງກິນ ແລ້ວກໍໄປທຳງານຈັ່ງຊີ້ນະ ໜຶ້ງເຂົ້າໜຶ້ງຫຍັງໄປເອງຫັ້ນແຫຼະພີ່ນ້ອງເນາະ. ກໍນາຍຈ້າງເພິ່ນໄປຕ່າງປະເທດ ເພິ່ນໃຈດີ ເພິ່ນກໍເລີຍແບບວ່າໃຫ້ພິເສດ ແບບວ່າ ເພາະວ່າຕອນຄຸຍກັນນະ ຂອງເຮົາບໍ່ໄດ້ນອນຄ້າງເດ້ ເພາະວ່າເຮົາອອກໄປກັບຈັ່ງຊີ້ນະ ຖ້າເກີດວ່ານາຍຈ້າງເພິ່ນໄປຕ່າງປະເທດ ເພິ່ນໃຫ້ໄປນອນເຝົ້າບ້ານ ກໍເພິ່ນກໍຊິເອົາໃຫ້ຄ່າພິເສດຊີ້ ກໍແລ້ວແຕ່ວ່າເພິ່ນຊິໄປຈັກມື້ຊີ້ນະ ແຕ່ວ່າຄືໄປນອນລ່າສຸດນີ້ ຄືແບບວ່າເພິ່ນໄປສີ່ມື້ ເພິ່ນກໍໃຫ້ 2,000 ບາດເນາະ ກໍຖືວ່າແບບ ຫຼາຍ ຫຼາຍເນາະ ເພາະວ່າສີ່ມື້ນີ້ ຂ້ອຍເຮັດງານສີ່ມື້ຍັງບໍ່ໄດ້ເດ້ 2,000 ບາດ ຕອນນີ້ຄືແບບວ່າເພິ່ນໃຫ້ 2,000 ບາດນີ້ ກໍຖືວ່າຫຼາຍ ສຳລັບເຮົານີ້ຖືວ່າຫຼາຍເດ້ພີ່ນ້ອງ ເພາະວ່າເງິນ 2,000 ບາດນີ້ ເຮົາເຮັດງານສອງມື້ ເອີຍ ສີ່ມື້ນີ້ ກໍຍັງບໍ່ຮອດ 2,000 ບາດຊີ້ນະ ແຕ່ນາງໄປນອນສີ່ມື້ໄດ້ 2,000 ບາດ ກໍເອົາໄວ້ຄ່າຊື້ກັບເຂົ້າກັບນ້ຳຫັ້ນແຫຼະພີ່ນ້ອງ ປະມານນີ້ເນາະ ຊີວິດໃນເມືອງໃຫຍ່. ເປັນຈັ່ງໃດ ງານອັນນີ້ໂອເຄເນາະ? ດີ ເຈົ້ານາຍໃຈດີເນາະ ໃຈດີ ເຈົ້ານາຍໃຈດີ ບາງທີເຮັດງານຍັງບໍ່ແລ້ວກໍກັບກ່ອນໄດ້ແລ້ວ ຄືແບບວ່າບາງທີເຮັດງານແບບ ບາງທີເພິ່ນແບບຍັງບໍ່ຮອດເວລາ ເພິ່ນກໍໃຫ້ກັບກ່ອນຢູ່ແລ້ວພີ່ນ້ອງ ເພາະວ່າເຂົ້າງານ 9 ໂມງ 9 ໂມງເຊົ້າເນາະ 9 ໂມງເຊົ້າ ເລີກກໍປະມານ 5 ໂມງເຄິ່ງ 5 ໂມງເຄິ່ງຈັ່ງຊີ້ນະ ຈິງໆກໍເລີກ 6 ໂມງຫັ້ນແຫຼະ ແຕ່ເພິ່ນໃຫ້ອອກກ່ອນ ບໍ່ ບາງມື້ກໍເພິ່ນໃຫ້ອອກກ່ອນ ເພິ່ນກໍຊິໄດ້ມາຖ້າຢູ່ຫ້ອງຈັ່ງຊີ້ນະ ສ່ວນງານເຮົາອະເລີກ 3 ທຸ່ມ 3 ທຸ່ມພຸ້ນແຫຼະພີ່ນ້ອງ ເພື່ອເຮົາຊິໄດ້ມາຊີ້ນະ ແຕ່ນາງອະເຮັດງານແຄ່ 8 ຊົ່ວໂມງກວ່າໆ ກໍຄືແບບວ່າໄດ້ກັບແລ້ວຊີ້ນະ ກໍຖືວ່າໂຊກດີ ແລ້ວກໍບໍ່ເຄີຍເຈີງານແມ່ບ້ານທີ່ເປັນແບບນີ້ເນາະ. ປົກກະຕິແລ້ວເຈົ້າເຮັດງານແຕ່ລະບ່ອນແຕ່ລະທີ່ນີ້ ຄືໄປຢູ່ກັບນາຍຈ້າງເນາະ ຢູ່ປະຈຳ ຄືຢູ່ປະຈຳຊີ້ນະ ຢູ່ກັບນາຍຈ້າງ ກິນກັບນາຍຈ້າງຊີ້ນະ ແຕ່ວ່າງານລ່າສຸດທີ່ລົງມາເຮັດລ່າສຸດນີ້ ຄືແບບວ່າເຮົາກິນເອງ ແຕ່ເຮົາບໍ່ໄດ້ນອນກັບນາຍຈ້າງເນາະ ໄປກັບ ໄປກັບຊີ້ນະ. ຂໍ້ດີຂອງການໄປກັບກໍຄືແບບເຮົາບໍ່ໄດ້ນອນບ້ານນາຍຈ້າງຊີ້ນະ ເຮົາກໍຊິແບບອິດສະຫຼະມາກຂຶ້ນຊີ້ນະພີ່ນ້ອງເນາະ. ມັນກໍແລ້ວແຕ່ບ້ານຊີ້ນະ ການທີ່ເຮົາແບບເຮັດງານແບບປະຈຳຢູ່ກັບນາຍຈ້າງຊີ້ ມັນກໍບາງທີມັນອາດຈະເລີກງານບໍ່ເປັນເວລາເນາະ ເພາະວ່າບາງທີນາຍຈ້າງໄປຂ້າງນອກມາຊີ້ ເຮົາກໍຕ້ອງແບບລໍແບບເປີດປະຕູບໍ່ ລໍແບບຮັບຂອງนู่ນນີ້ນັ້ນ ຂົນຂອງຊີ້ນະ. ແຕ່ວ່າງານທີ່ເຮັດ ທີ່ແພນເຮັດລ່າສຸດນີ້ ຄືແບບວ່າເປັນງານແບບວ່າໄປກັບແບບຊີ້ນະ ເຖິງເວລາເພິ່ນກໍໃຫ້ເລີກ ບາງທີກໍເລີກກ່ອນເວລາກໍມີເນາະ ບາງມື້ເລີກກ່ອນເວລາ ສົມມຸດວ່າເຮັດງານແລ້ວບໍ່ມີຫຍັງເຮັດແລ້ວກໍເລີກກ່ອນເວລາກໍມີຊີ້ນະ ຊຶ່ງເຮົາກໍເບິດໜ້າທີ່ແລ້ວ ເຮົາກໍມາພັກຜ່ອນຊີ້ນະ ຊຶ່ງມັນມີຂໍ້ດີເດ້ພີ່ນ້ອງ ການທີ່ເຮັດງານແມ່ບ້ານໄປກັບເນາະ ແບບສ່ວນຫຼາຍເຮົາຊິເຫັນແຕ່ຄົນໄທທີ່ເຂົາເຈົ້າເຮັດເນາະ ໄປກັບແບບຊີ້ນະ ບໍ່ວ່າຊິເປັນອອບຟິດບໍ່ແບບຊີ້ນະ ເຂົາເຈົ້າເຮັດໄປກັບ ເພາະມັນໃຫ້ອິດສະຫຼະເຮົາເນາະ. ເວລາເຮົາກັບມາຫ້ອງມາຫຍັງແບບຊີ້ນະ ກະໄດ້ງານ ຖືວ່າຕົງທີ່ເຮົາຢາກເຮັດເນາະ ເພາະວ່າຄຸຍກັນແລ້ວວ່າຢາກໄດ້ງານທີ່ແບບໄປກັບແບບຊີ້ນະ ບໍ່ໄປຄ້າງບ້ານເຈົ້ານາຍແບບຊີ້ນະ. ເຄີຍຢູ່ກັບເຈົ້ານາຍ ເຈົ້າເຮັດງານຢູ່ໄທນີ້ຈັກບ່ອນລະ ທີ່ຍ້າຍງານມານີ້? ໂອ້ຍ ຫຼາຍບ່ອນ ຫຼາຍບ່ອນເນາະ ບ່ອນ ທີ່ຢູ່ອັນແບບດົນໆ ແລ້ວກໍສອງສາມບ່ອນ ຕັ້ງແຕ່ແລກໆທີ່ມາປະເທດໄທເນາະ ຕັ້ງແຕ່ແລກໆ ກໍລວມໆແລ້ວກໍຮອດບໍ່ 10 ປີ ມາໄທນີ້ ມາເຮັດງານຢູ່ໄທ 10 ປີໄດ້. ເຈົ້າຍ້າຍງານຈັກບ່ອນລະ? ຫຼາຍບ່ອນ ແຕ່ຢູ່ແບບອັນແບບຢູ່ເຫິງຫຼາຍໆເດືອນ ປີໆ ກະສອງສາມບ່ອນ. ອໍ ຄັ້ງແລກເຮົາຢູ່ໃສ? ໂອ້ ຫຼາຍບ່ອນເນາະ ຢູ່ລາດພ້າວ ຢູ່ໃສ? ຫຼາຍບ່ອນ ຫຼາຍບ່ອນ ຈຳບໍ່ໄດ້ ສາມສີ່ບ່ອນ ຫ້າບ່ອນພຸ້ນແຫຼະພີ່ນ້ອງ. ເຮົາກໍ ເຮົາຫາສາມບ່ອນເຮົາ ຄັ້ງແລກມາເຮັດງານແລກໆຢູ່ພະລາມ 2 ຫຼາຍບ່ອນກໍຫຼາຍປະສົບການ ຫຼາຍບ່ອນກໍຫຼາຍປະສົບການ ຫຼາຍຄົນກໍແບບຫຼາຍເປັນພີ່ນ້ອງເນາະ ການທີ່ມາເຮັດງານ ຫຼືວ່າເຈີຜູ້ຄົນແບບມາກມາຍຊີ້ ແລ້ວກໍຫຼາຍຄົນກໍຫຼາຍເປັນ ມັນກໍເຮັດໃຫ້ເຮົາແບບເກັບກ່ຽວປະສົບການແບບຊີ້ນະ ເຮັດໃຫ້ເຮົາເກັ່ງຂຶ້ນ ເຮັດໃຫ້ເຮົາເກັ່ງຂຶ້ນ ປະສົບການເຮົາກໍຫຼາຍຂຶ້ນ ແລ້ວກໍທີ່ແນ່ໆກໍຮູ້ວ່າແບບຄົນມັນເປັນຈັ່ງໃດແບບຊີ້ນະ ແຕ່ລະບ່ອນແຕ່ລະທີ່ ງານບ້ານໃຊ້ຄວາມອົດທົນສູງເດ້. ແມ່ນ ເຂົ້າໃຈ ງານບ້ານມັນກໍມີຫຼາຍບ່ອນຫຼາຍເປັນເນາະ ບາງບ່ອນອາດຈະເຮັດກັບເຂົ້າໃຫ້ເຈົ້ານາຍແບບຊີ້ເນາະ. ອັນນີ້ງານລ່າສຸດນີ້ແບບເປັນຫຍັງທີ່ແບບ ຄືມັນຕ້ອງປົກແຮງພີ່ນ້ອງ ຄືແບບວ່າໃນຄວາມຄິດນະເນາະ ໂອເຄແຫຼະ ບໍ່ຮູ້ຈັກຊິເອົາໄປແປວໃດ ເພິ່ນໃຈດີແຮງເດ້. ໂອເຄແຫຼະ ງານນະມັນກະເພື່ອຊິໄດ້ເງິນ ມັນກະ ເຮົາກໍບໍ່ໄດ້ວ່າຫາງານງ່າຍສະເໝີໄປຫຼອກ ແຕ່ວ່າເວົ້າເຖິງງານລ່າສຸດນີ້ ຄືມັນຕົງທີ່ວ່າເຮົາຢາກເຮັດແບບຊີ້ນະ ຄືຄິດກັນວ່າຢາກເຮັດແບບໄປກັບ ແລ້ວກໍບໍ່ໄດ້ເຮັດກັບເຂົ້າຊີ້ນະ ສຸດທ້າຍມາເຮົາກໍໄດ້ງານແບບນີ້ຈິງໆຊີ້ນະເນາະ. ຂ້ອຍກໍເຈີບ່ອນທີ່ທຸກແຮງໆ ແລ້ວບັດພໍມາເຈີບ່ອນດີກໍດີ ດີ. ແມ່ນ ເຈີງານທີ່ແບບເຮັດກັບເຂົ້າເນາະ ເຮັດກັບເຂົ້າແລ້ວກໍຕ້ອງເຮັດຫັ້ນເຮັດນີ້ ງານບ້ານຖ້າຜູ້ໃດເນາະເຄີຍເຮັດແບບຊີ້ນະ ແຕ່ສຳລັບຄົນລາວກໍອາດຈະເຂົ້າໃຈແບບຊີ້ນະ ເພາະວ່າຄົນລາວເນາະ ກໍຊິເຮັດງານບ້ານກັນຫຼາຍແບບຊີ້ນະ ພີ່ນ້ອງ ກໍຫຼາຍທີ່ຫຼາຍບ່ອນພີ່ນ້ອງເປັນແບບຊີ້ນະ ບາງບ່ອນກໍດີ ບາງບ່ອນກໍປະມານໜຶ່ງພີ່ນ້ອງເນາະ ຄືວ່າແຫຼະ ເປັນລູກນ້ອງອະພີ່ນ້ອງ ມັນກໍຕ້ອງແບບໃຊ້ຄວາມອົດທົນເນາະ ເຮັດງານເພື່ອຊິໄດ້ເງິນ ບໍ່ວ່າເຮົາຊິເຮັດງານຢູ່ໃສກໍແລ້ວແຕ່ນະ ມັນກໍເພື່ອຊິໄດ້ເງິນ ມັນກໍບໍ່ງ່າຍ ຄວາມອົດທົນເປັນສິ່ງສຳຄັນເນາະ. ສຳລັບຄົນລາວຫຼາຍໆຄົນທີ່ມາທຳງານຢູ່ທີ່ປະເທດໄທແບບຊີ້ນະ ຄວາມອົດທົນນີ້ເປັນສິ່ງສຳຄັນ ເອົາຄວາມອົດທົນມາຫຼາຍເນາະ ມາຫາເງິນເພື່ອຊິໄດ້ເງິນກໍບໍ່ແມ່ນງ່າຍ ບໍ່ວ່າຊິຢູ່ໃສກໍແລ້ວແຕ່ເນາະ ເພື່ອຊິໄດ້ເງິນມາມັນກໍບໍ່ແມ່ນງ່າຍ ຊິໄດ້ເງິນບາດໜຶ່ງສອງບາດມາກໍບໍ່ແມ່ນງ່າຍເນາະ. ນັ້ນແຫຼະເຫດຜົນທີ່ແບບວ່າເຮັດໃຫ້ເຮົາແບບປະຢັດໃຊ້ປະຢັດຈ່າຍພີ່ນ້ອງເນາະ ແບບຄືເພື່ອຊິໄດ້ເງິນມາມັນກະບໍ່ແມ່ນງ່າຍເນາະ ເພື່ອເຮົາຊິໄດ້ມາແບບຊີ້ນະເນາະ ກະຖືວ່າໂອເຄເນາະ ງານບ່ອນນີ້. ໂອ້ຍ ຫາໃສບໍ່ໄດ້ແລ້ວ ຫາໃສບໍ່ໄດ້ ຄືແບບວ່າ ຄືໜຶ່ງມາພີ່ນ້ອງ ງານທີ່ແຟນເຮັດນະ ເຈົ້ານາຍໃຈດີແມ່ນບໍ່? ສອງມາກໍບໍ່ໄດ້ເຮັດກັບເຂົ້າແມ່ນບໍ່? ຄືເຈົ້ານາຍແບບສັ່ງກິນເນາະ ແບບມັນຫາຍາກເດ້ພີ່ນ້ອງ ງານບ້ານເນາະ ເຮັດແຕ່ງານເຊັດຖູໃຫ້ເພິ່ນຊື່ໆ ຊັກລີດ ງານບ້ານທົ່ວໄປ ຊັກຜ້າ ໂນ່ນນີ້ນັ້ນ ທົ່ວໄປຊື່ໆເນາະ ກໍບໍ່ໄດ້ມີຫຍັງມາກມາຍ. ກໍຖືວ່າແບບຫາບໍ່ໄດ້ແລ້ວພີ່ນ້ອງ ງານແບບນີ້ເນາະ ເພາະວ່າຄືຢ່າງເຮົາເວົ້າແຫຼະ ເຮົາກໍຊິຮັກສາໄວ້ໃຫ້ເຕັມທີ່ເລີຍ. ເຮົາກໍທຳແບບວ່າໜ້າທີ່ເຮົາໃຫ້ດີທີ່ສຸດ ເພາະວ່າງານແບບຊີ້ມັນຫາຍາກເດ້. ສ່ວນຫຼາຍອະ ງານບ້ານນະເນາະ ງານບ້ານສ່ວນຫຼາຍເຮັດກັບເຂົ້າ ງານບ້ານ ເຮັດທຸກຢ່າງໃນບ້ານ ເຮັດທຸກຢ່າງໃນບ້ານ ແຕ່ວ່າງານທີ່ເຮັດລ່າສຸດນີ້ ຄືບໍ່ໄດ້ເຮັດກັບເຂົ້າ ແຄ່ທຳຄວາມສະອາດ ຊັກຜ້າ ຖູບ້ານເນາະ ຄືແບບບໍ່ໄດ້ເຮັດກັບເຂົ້າກັບນ້ຳຊີ້ນະ ມັນກະຖືວ່າໂອເຄເດ້ເນາະ. ສຽງມັນກະຊິດັງໆໜ້ອຍເດ້ພີ່ນ້ອງ ເພາະວ່າຝົນຕົກມື້ນີ້ ຝົນຕົກນີ້ ຕອນນີ້ຝົນຕົກແຮງເນາະ. ອ່ະ ຄລິບນີ້ກະບໍ່ມີຫຍັງຫຼາຍເນາະ ເຮົາກະຊິໄດ້ແບບວ່າ ເບິ່ງມື້ຝົນຕົກພໍດີ ປິດຄລິບ. ມື້ນີ້ກະມື້ຢຸດ ກະຝົນຕົກພໍດີພີ່ນ້ອງ ບັນຍາກາດດີເນາະ ບໍ່ຮ້ອນແບບຊີ້ນະ. ອ່ະ ປະມານນັ້ນພີ່ນ້ອງ ມື້ນີ້ກະມາເລົ່າປະສົບການ ແລ້ວກະເລື່ອງລາວໃນຊີວິດທີ່ເຂົ້າມາທຳງານຢູ່ທີ່ປະເທດໄທຊີ້ນະ. ຫຼາຍໆຄົນກະຖາມມາ ກະເລີຍແບບມາຕອບຄອມເມັນພີ່ໆນ້າໆທີ່ຖາມກັນເຂົ້າມາຊີ້ນະພີ່ນ້ອງເນາະ. ປະມານນີ້ພີ່ນ້ອງ. ອ່ະ ຄລິບນີ້ກະບໍ່ມີຫຍັງຫຼາຍ ຝາກກົດຕິດຕາມພວກເຮົາສອງຄົນແດ່ເດີພີ່ນ້ອງ ເຂົ້າມາໃຫ້ກຳລັງໃຈແດ່ເນາະ. ເອົາໄວ້ພໍ້ກັນຄລິບໜ້າ ຄລິບນີ້ກະໄປແລ້ວ ບາຍບາຍ ສະບາຍດີ ສະຫວັດດີຄັບຜົມ.